ທະນາຄານແຫ່ງ ສປປ ລາວ ພາກໃຕ້ ສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງເງິນຕາຕ່າງປະເທດປະຈຳປີ 2025. ວັນທີ 29 ເມສາ 2026 ທະນາຄານແຫ່ງ ສປປ ລາວ ປະຈຳພາກໃຕ້ ທີ່ນະຄອນປາກເຊ ແຂວງຈຳປາສັກ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງເງິນຕາຕ່າງປະເທດປະຈຳປີ 2025 ແລະ ວາງທິດທາງແຜນການປີ 2026 ໂດຍການເປັນປະທານຂອງທ່ານ ໄຊລືຊາ ຜຸຍຍະວົງ ເລຂາຄະນະພັກຮາກຖານຂົງເຂດທະນາຄານ, ຫົວໜ້າທະນາຄານແຫ່ງ ສປປ ລາວ ປະຈຳພາກໃຕ້, ມີທ່ານ ຄອນສະຫວັນ ສິງສະຫວັນ ຮອງເລຂາຄະນະພັກຮາກຖານຂົງເຂດທະນາຄານ, ຮອງຫົວໜ້າທະນາຄານແຫ່ງ ສປປ ລາວ ປະຈຳພາກໃຕ້, ພະແນກການກົມກອງອ້ອມຂ້າງແຂວງ, ຕາງໜ້າສະພາປະຊາຊົນແຂວງ, ທະນາຄານທຸລະກິດທີ່ຕັ້ງຢູ່ແຂວງຈຳປາສັກ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ໄຊລືຊາ ຜຸຍຍະວົງ ເລຂາຄະນະພັກຮາກຖານຂົງເຂດທະນາຄານ, ຫົວໜ້າທະນາຄານແຫ່ງ ສປປ ລາວ ປະຈຳພາກໃຕ້ ມີຄຳເຫັນວ່າ ວຽກງານຄຸ້ມຄອງເງິນຕາຕ່າງປະເທດ ເປັນວຽກງານໜຶ່ງທີ່ສຳຄັນ. ໃນໄລຍະຜ່ານມາ, ຄະນະພັກ, ຄະນະກຳມະການປົກຄອງແຂວງຈຳປາສັກ ແລະ ທະນາຄານແຫ່ງ ສປປ ລາວ ປະຈຳພາກໃຕ້ ໄດ້ເອົາໃຈໃສ່ນຳພາຊີ້ນຳພາກສ່ວນທີ່ກ່ຽວຂ້ອງໃນການຈັດຕັ້ງປະຕິບັດວຽກງານຄຸ້ມຄອງເງິນຕາ, ເຮັດໃຫ້ວຽກງານດັ່ງກ່າວກ້າວເຂົ້າສູ່ລະບຽບຫຼັກການເທື່ອລະກ້າວ ແລະ ໄດ້ປະກອບສ່ວນສຳຄັນໃນການຮັກສາສະຖຽນນະພາບເງິນຕາຂອງຊາດໃຫ້ມີຄວາມໝັ້ນທ່ຽງ, ທັງສ້າງເງື່ອນໄຂສະດວກ ແລະ ເອື້ອອຳນວຍແກ່ການພັດທະນາເສດຖະກິດສັງຄົມແຫ່ງຊາດ, ກໍຄືການພັດທະນາເສດຖະກິດສັງຄົມຂອງແຂວງ. ຄຽງຄູ່ກັນນັ້ນ, ເຫັນວ່າການຈັດຕັ້ງປະຕິບັດກົດໝາຍ ແລະ ລະບຽບການຕ່າງໆຂອງທະນາຄານ ຍັງມີຂໍ້ຈຳກັດບາງດ້ານ, ການຈັດຕັ້ງປະຕິບັດຕົວຈິງກໍຍັງເຂັ້ມງວດ, ຂາດຄວາມສັກສິດ, ມາດຕະການຕໍ່ຜູ້ລະເມີດກໍຍັງບໍ່ທັນໄດ້ເຮັດຢ່າງເລິກເຊິ່ງ, ເຮັດໃຫ້ການຄຸ້ມຄອງເສດຖະກິດມະຫາພາກ ກໍຄືການປະຕິບັດວຽກງານຄຸ້ມຄອງເງິນຕາຕ່າງປະເທດມີຄວາມຫຍຸ້ງຍາກ. ກອງປະຊຸມຄັ້ງນີ້ຈຶ່ງມີຄວາມໝາຍຄວາມສຳຄັນ, ຈຸດປະສົງກໍເພື່ອແນໃສ່ໃຫ້ບັນດາທ່ານໄດ້ເຂົ້າຮ່ວມ ແລະ ເຂົ້າໃຈໂດຍພື້ນຖານກ່ຽວກັບກົນໄກຄຸ້ມຄອງເງິນຕາຕ່າງປະເທດ, ສະພາບບັນຫາການນຳໃຊ້ເງິນຕາຕ່າງປະເທດໃນໄລຍະຜ່ານມາ. ທ່ານ ອຸກແກ້ວ ສີພັນດອນ ຫົວໜ້າພະແນກເສດຖະກິດ ແລະ ການຄຸ້ມຄອງເງິນຕາຕ່າງປະເທດ ທະນາຄານແຫ່ງ ສປປ ລາວ ປະຈຳພາກໃຕ້ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງເງິນຕາຕ່າງປະເທດຂອງແຂວງຈຳປາສັກ ປະຈຳປີ 2025 ໂດຍຍົກໃຫ້ເຫັນຜົນສຳເລັດ, ດ້ານດີ, ຂໍ້ຄົງຄ້າງ ແລະ ບາງບົດຮຽນທີ່ຖອດຖອນໄດ້ໃນການເຜີຍແຜ່ເຊື່ອມຊຶມກົດໝາຍ ແລະ ນິຕິກຳທີ່ກ່ຽວຂ້ອງກັບວຽກງານຄຸ້ມຄອງເງິນຕາຕ່າງປະເທດ, ການຄຸ້ມຄອງການເຄື່ອນໄຫວ, ການບໍລິການແລກປ່ຽນເງິນຕາ ແລະ ການໂອນເງິນ, ການຄຸ້ມຄອງອັດຕາແລກປ່ຽນ, ການເກັບຊື້ ແລະ ຂາຍເງິນຕາຕ່າງປະເທດເພື່ອສະໜອງເງິນຕາໃຫ້ແກ່ສັງຄົມ, ການຄຸ້ມຄອງກະແສເງິນລົງທຶນຕ່າງປະເທດ, ວຽກງານນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ. ພ້ອມນີ້ຍັງໄດ້ຜ່ານທິດທາງແຜນການປີ 2026 ແລະ ເຜີຍແຜ່ຂໍ້ຕົກລົງເລກທີ 140/ທຫລ ລົງວັນທີ 18 ກຸມພາ 2026. ຈາກນັ້ນຜູ້ເຂົ້າຮ່ວມກອງປະຊຸມກໍໄດ້ເອົາໃຈໃສ່ແລກປ່ຽນຄຳເຫັນຢ່າງກົງໄປກົງມາ ແລະ ມີຈຸດສຸມແນໃສ່ການຈັດຕັ້ງປະຕິບັດວຽກງານຄຸ້ມຄອງເງິນຕາຕ່າງປະເທດຢ່າງເຂັ້ມງວດ.